ຖ້າວ່າຂຶ້ນຂັ້ນໄດບໍ່ຖືກວິທີແມ່ນເຂົາເຈົ້າຈະໃຫ້ຂຶ້ນໃໝ່ເນາະ ເພາະວ່າຜິດຮີດຄອງຂອງເຂົາເຈົ້າເນາະພີ່ນ້ອງເນາະ ຕ້ອງໄດ້ຂຶ້ນໃໝ່ພີ່ນ້ອງເອີຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນເດີ. ມື້ນີ້ກໍຢູ່ກັບຂ້ອຍບ່າວກອນຊົນນະບົດຄືເກົ່າພີ່ນ້ອງ. ມື້ນີ້ບ່າວກອນກໍຊິພາພໍ່ແມ່ພີ່ນ້ອງໄປສົ່ງນາງເນາະພີ່ນ້ອງເນາະ. ເຈົ້າສາວແມ່ນນ້ອງເມຍຂອງບ່າວກອນເອງເດີພີ່ນ້ອງເດີ. ເພາະວ່າມື້ນີ້ບ່າວກອນໄດ້ໄປສົ່ງນາງເນາະ ເພາະວ່າເພິ່ນເອົາຜົວຢູ່ເມືອງນອງພີ່ນ້ອງເອີຍ. ຕອນນີ້ບ່າວກອນກະໄດ້ເດີນທາງກ່ອນເນາະພີ່ນ້ອງເນາະ ເພາະວ່າບ່າວກອນຂີ່ລົດຈັກເນາະ ທາງເຈົ້າບ່າວເຈົ້າສາວເພິ່ນຂີ່ລົດໃຫຍ່ ຂີ່ລົດດີເວໂລເນາະພີ່ນ້ອງ. ບ່າວກອນຂີ່ລົດຈັກກໍເລີຍເດີນທາງກ່ອນພີ່ນ້ອງ. ເສັ້ນທາງກໍຈະປະມານນີ້ພີ່ນ້ອງເອີຍ. ບ່າວກອນກໍຊິເດີນທາງຕໍ່ເນາະ. ເສັ້ນທາງວິລະບູລີເດີພີ່ນ້ອງເດີ ເມືອງວິລະບູລີ. ເຈົ້າບ່າວແມ່ນຊິກ້າວໄປອອກຕາມເສັ້ນທາງເລກ 9 ແລ້ວກະເຂົ້າເຂດເມືອງນອງອີກພີ່ນ້ອງເນາະ. ເຈົ້າບ່າວແມ່ນຢູ່ເມືອງນອງເນາະ ເຈົ້າສາວແມ່ນຢູ່ເມືອງເຊໂປນ ແຕ່ວ່າເສັ້ນທາງເຂົ້າເມືອງວິລະບູລີເນາະ. ຂ້າງໜ້າກໍກຳລັງມີການກໍ່ສ້າງຢູ່ພີ່ນ້ອງ ຂົວທາງຢູ່ພີ່ນ້ອງ. ຕອນນີ້ກໍຮອດເສັ້ນທາງເລກ 9 ແລ້ວພີ່ນ້ອງເອີຍ. ໄຄໆແດ່ເນາະ ເພາະວ່າທາງນັ້ນແມ່ນຂີ້ຝຸ່ນຫຼາຍພີ່ນ້ອງ. ໂອເຄເນາະພີ່ນ້ອງ ຕອນນີ້ບ່າວກອນກະຮອດເຮືອນບ່າວກອນແລ້ວເນາະ. ບ່າວກອນກະຊິເຂົ້າມາປ່ຽນຊຸດປ່ຽນຊົງເສື້ອເນາະ ເພາະວ່າມີແຕ່ຂີ້ຝຸ່ນເລີຍເນາະ. ແລ້ວກະຊິເດີນທາງໄປເມືອງນອງຕໍ່ເນາະພີ່ນ້ອງ. ຕອນນີ້ແມ່ນລົດເຈົ້າບ່າວເຈົ້າສາວແມ່ນຢາງຮົ່ວພີ່ນ້ອງ ຢາງຮົ່ວຢາງຊອດພີ່ນ້ອງເອີຍ. ເລີຍຖ້າ ໃກ້ຊິຮອດພູກະເລິງແລ້ວພີ່ນ້ອງ ເຮົາຖ້າກ່ອນເນາະ ເພາະວ່າຢາງຮົ່ວ ເຂົາເຈົ້າກຳລັງສ້ອມແປງຢູ່ດຽວນີ້ ຢູ່ທີ່ບ້ານດົງເນາະ ເພາະວ່າຊິກັບໄປກະເທີນນະ ກໍເລີຍຖ້າຢູ່ພີ້ເລີຍພີ່ນ້ອງ. ນີ້ພີ່ນ້ອງ ມາຮອດແລ້ວເນາະ. ໂອ້ ແລ່ນຢ່າງເທ່ເລີຍພີ່ນ້ອງເອີຍ. ບໍ່ຮູ້ວ່າຊິຂຶ້ນພູໄດ້ຫຼືບໍ່ເນາະ ເພາະວ່າລົດອັນນີ້ກໍບໍ່ໄດ້ແຮງປານໃດເນາະ. ເອົາພີ່ນ້ອງ ບັດຕວາດໆ ບັດນີ້ ມັນກຸນ ແຕ່ກໍຂຶ້ນໄດ້ຢູ່ເນາະ ເພາະວ່າກໍແຮງຢູ່ເນາະພີ່ນ້ອງ. ໂອ້ ຕອນນີ້ແມ່ນເຮົາກະໄດ້ແຊງໜ້າມາກ່ອນອີກແລ້ວເນາະ ເພາະວ່າຖ້າຢູ່ບັດນີ້ອີກ ເພາະວ່າບໍ່ຮູ້ທາງໄປເນາະພີ່ນ້ອງ. ຄ່ອຍແລ້ວ ຄ່ອຍຊິ. ແລ້ວ. ເດີນທາງປະມານໄດ້ບໍ່ ຊົ່ວໂມງໜຶ່ງບໍ່? ໄດ້ຢູ່ ໄດ້ກວ່າ ໂອ້ຍ ໄປ ຜົມດອນກໍເປັນຜົມແດງ. ມາຮອດແລ້ວພີ່ນ້ອງເອີຍ ໜ້າຈະແມ່ນບ້ານໂຕນີ້ແຫຼະເນາະ ເພາະວ່າລົດໃຫຍ່ແມ່ນມານຳຫຼັງ ຖ້າເຂົາເຈົ້າກ່ອນ. ເດີນທາງປະມານຊົ່ວໂມງປາຍນີ້ແຫຼະ. ຂີ້ຝຸ່ນ ຂີ້ຝຸ່ນ. ເອົ້າ ບໍ່ແມ່ນດິ ຄິດວ່າລົດເຈົ້າສາວພີ່ນ້ອງ ບໍ່ແມ່ນອີກເນາະ ມານຳຫຼັງພຸ້ນແຫຼະເຂົາເຈົ້າ. ມາພີ່ນ້ອງ ມາໃສ່ນ້ຳມັນກ່ອນ ເຕີມນ້ຳມັນ. ມາແຕ່ 10 ໂມງ ລຳນີ້ຍັງບໍ່ຮອດ. ຈັກຫຼັກວະ? ອ້າວ ຍັງບໍ່ຮອດອີກແລ້ວພີ່ນ້ອງເອີຍ. ຕອນນີ້ກະບ້ານຕົງເມື່ອກີ້ຫັ້ນບໍ່ແມ່ນເນາະ ຍັງບໍ່ແມ່ນເນາະ ຍັງເດີນທາງຕໍ່. ນີ້ກະເຫັນນ້ຳຫ້ວຍເນາະ ໜ້ອຍໆ ກະເລີຍລົງນັ່ງລ້າງໜ້າລ້າງຕາກ່ອນພີ່ນ້ອງເອີຍ. ແດດໂພດພີ່ນ້ອງ. ພຸ້ນ ເສັ້ນທາງກະຍັງຍາວໄກ. ລົດໃຫຍ່ກໍມານຳຫຼັງຄືເກົ່າ. ລົດໃຫຍ່ກໍມາຮອດແລ້ວພີ່ນ້ອງ. ເມື່ອຍໆ ພີ່ນ້ອງເອີຍ ລົງລ້າງໜ້າລ້າງຕາກ່ອນເຂົາເຈົ້າໄປ. ໄກອີ່ຫຼີພີ່ນ້ອງ ຍັງບໍ່ຮອດເນາະ. ຂີ່ທາງຫຼັງນີ້ໜ້າຈະລົດໂຍນໄປໂຍນມາແຫຼະພີ່ນ້ອງ ເສັ້ນທາງຍາກແດ່ໜ້ອຍໜຶ່ງ. ເຈົ້າບ່າວເຈົ້າສາວແມ່ນນັ່ງທາງໜ້າເນາະພີ່ນ້ອງເນາະ. ນ້ຳເຄັມ ນ້ຳເຄັມ. ຍ່າງຂຶ້ນກ່ອນພີ່ນ້ອງເອີຍ ລົດຂຶ້ນບໍ່ໄດ້ເນາະ ທາງມັນຍາກ. ໜ້າຈະແມ່ນບ້ານໂຕນີ້ແຫຼະພີ່ນ້ອງເອີຍ. ມາຮອດແລ້ວແຫຼະບັດນີ້ ເດີນທາງມາປະມານ 2 ຊົ່ວໂມງເຕັມໆ. ມາຮອດແລ້ວເນາະພີ່ນ້ອງເນາະ ບ້ານນີ້ອີ່ຫຼີເນາະພີ່ນ້ອງ. ມາຮອດແລ້ວພີ່ນ້ອງເນາະ ໄກເຕີບ ໄກເຕີບ. ຕອນນີ້ເຈົ້າບ່າວເຈົ້າສາວກຳລັງຊິຂຶ້ນເຮືອນພີ່ນ້ອງ. ອັນແມ່ເຖົ້າເພິ່ນບອກວ່າຂຶ້ນໃຫ້ຖືກວິທີເນາະພີ່ນ້ອງ ຂຶ້ນບໍ່ຖືກວິທີແມ່ນບໍ່ໄດ້ເນາະພີ່ນ້ອງເນາະ ເປັນຮີດຄອງປະເພນີຂອງເພິ່ນເນາະ. ໄດ້ລົງໃໝ່ພີ່ນ້ອງ ຂຶ້ນໃຫ້ມັນຖືກພີ່ນ້ອງ. ຖ້າຂຶ້ນຖືກແລ້ວເພິ່ນຈະຫົດຕີນເນາະພີ່ນ້ອງເນາະ ຕ້ອນຮັບລູກໃພ້ເນາະ ປະມານນີ້ແຫຼະ ຮີດຄອງຕາມເຂດຊົນນະບົດພີ່ນ້ອງເອີຍ. ນີ້ທາງເຈົ້າບ່າວກໍຂຶ້ນນຳຫຼັງພີ່ນ້ອງເນາະ ເພາະວ່າທາງເຈົ້າບ່າວແມ່ນເຂົາເຈົ້າຈະບໍ່ໄດ້ຫົດຕີນເນາະ ມີແຕ່ຫົດຕີນທາງເຈົ້າສາວເນາະ. ບໍ່ຕ້ອງພາກ ບໍ່ຕ້ອງຫຍັງ ມີແຕ່ ແບບນີ້ເລີຍ ແບບນີ້ເລີຍ ສົດໆ ຮ້ອນໆ ເລີຍ ກວ່າຊິມາຮອດ. ຂຶ້ນເຮືອນຮຽບຮ້ອຍແລ້ວພີ່ນ້ອງ. ໄປພີ່ນ້ອງ ພາກັນຂຶ້ນເຮືອນນຳກັນເນາະພີ່ນ້ອງເນາະ. ບ່າວໂກ້ຍກັບເພິ່ນກໍມາເນາະ ເພິ່ນວ່າຊິເດີນທາງໄປເມືອງນອງ ແຕ່ວ່າ ເອົ້າ ເຈີກາງທາງກໍເລີຍ ແມ່ນ ຊວນເພິ່ນມາ ເລີຍ ມານຳກັນເລີຍ ແມ່ນ ມາແຕ່ 10 ໂມງພີ່ນ້ອງ ຮອດພີ້ປະມານ 12 ໂມງກວ່າໆ ນີ້ແຫຼະ. ມີຊັ້ນນີ້ມີແຕ່ຜູ້ສາວ. ນີ້ພີ່ນ້ອງ ມາຮອດກະເພິ່ນກະໄດ້ຕ້ອນຮັບໄກ່ໝູເນາະພີ່ນ້ອງ. ຮ້ອນຊ້ຳພີ່ນ້ອງເນາະ ມື້ນີ້ອາກາດຮ້ອນຫຼາຍ. ມາ ມາພີ່ນ້ອງ ມາຮອດກະໄດ້ຮັບຕຳແໜ່ງເຮັດກິນເລີຍພີ່ນ້ອງ. ນີ້ມາກັບໂຊເຟີລົດພີ່ນ້ອງ. ເປີດ ເປີດ ເປີດໝວກອ່ະ. ເປັນຈັ່ງໃດໂຊເຟີລົດ ເມື່ອຍຢູ່ບໍ່? ເມື່ອຍ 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 ໂອ້ຍ ຍາກເນາະທາງເນາະ ເດີນທາງມາຍາກເນາະ. ໂອ້ 3 ຊົ່ວໂມງ 3 ຊົ່ວໂມງ 3 ຊົ່ວໂມງພີ່ນ້ອງ. ນີ້ເພິ່ນກໍຕ້ອນຮັບເອົາໄກ່ໃຫ້ເຮັດກິນພີ່ນ້ອງ. ມາພີ່ນ້ອງ ແຕ່ງພາເຂົ້າຮຽບຮ້ອຍແລ້ວເນາະ ຕອນນີ້ກໍຊິເສີບໃຫ້ເຂົາຂ້າງໃນໄດ້ກິນເນາະ. ເຍເຈີອັນໜຶ່ງ ເຈີ ມາກັບໂຊເຟີລົດສຸດຫຼໍ່ຄືເກົ່າພີ່ນ້ອງ. ມາ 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 ກິນເຂົ້ານຳກັນ ກຳລັງແຕ່ງພາເຂົ້າກິນເບຍເດີ ກິນເບຍ ແຕ່ງພາເຂົ້າຮຽບຮ້ອຍແລ້ວນີ້. ເອົາກະຕຸກເລີຍນີ້ເລີຍ ເລັບເອັດເບິ່ງເດັດເລີຍ. ບັນຍາກາດກິນເຂົ້າພີ່ນ້ອງ. ອ່ະ ເສີບຮຽບຮ້ອຍແລ້ວກະເຈົ້າຂອງກິນເອງແລ້ວບັດນີ້ພີ່ນ້ອງ. ມາ ມາ ມາທຸກຄົນ ເດີ ດາວງວຍ ຕາລາງເດີຢູ່ ເຢີ ເຈ້ດອຍໄປເຢີ. ມາເດີ ມາເດີ 11. ໃກ້ຊິເມືອແລ້ວພີ່ນ້ອງເອີຍ. ໂຊເຟີກໍເມົາແລ້ວບໍ່ຈັກ ເມົາບໍ່? ທຳມະດາພໍດີຊຶມເນາະ. ໂອເຄເນາະພີ່ນ້ອງ ຕອນນີ້ກະບ່າວຄອນກະໄດ້ກັບມາຮອດເຮືອນຂອງບ່າວຄອນເອງແລ້ວເນາະ ເພາະວ່າເມື່ອກີ້ແມ່ນແບັດໂທລະສັບເບິດເນາະ ກໍເລີຍບໍ່ໄດ້ຖ່າຍເນາະ. ມາສາກແລ້ວກໍໄດ້ຖ່າຍອີກເນາະພີ່ນ້ອງ. ແລ້ວກໍອີກປະມານ 10 ມື້ແມ່ນທາງເຂີຍ ທາງເຈົ້າບ່າວແມ່ນຊິໄດ້ໄປແຕ່ງຮີດທາງເຮືອນເຈົ້າສາວອີກເທື່ອໜຶ່ງເນາະພີ່ນ້ອງເນາະ. ເພາະວ່າມັນເປັນຮີດຄອງຂອງເຂົາເຈົ້າເນາະພີ່ນ້ອງ ຕ້ອງໄດ້ເອົານາງເມືອເຮືອນກ່ອນ ແລ້ວກະຈັ່ງໄດ້ກັບໄປແຕ່ງດອງອີກເທື່ອໜຶ່ງທາງເຮືອນເຈົ້າສາວເນາະ. ມັນເປັນຮີດຄອງຂອງເຂົາເຈົ້າເນາະພີ່ນ້ອງເນາະ. ແລ້ວກະອີກປະມານ 10 ມື້ພີ່ນ້ອງ ຈັ່ງວ່າໄດ້ກັບແຕ່ພຸ້ນ ໄປແຕ່ງດອງຢູ່ເຮືອນເຈົ້າສາວອີກເທື່ອໜຶ່ງເນາະພີ່ນ້ອງເນາະ. ເອົາ ກະບ່າວຄອນກະຊິໄດ້ລາເລີຍຄລິບນີ້ເນາະ. ຄລິບຕໍ່ໄປກະຊິໄດ້ພົບກັນອີກເນາະພີ່ນ້ອງເນາະ. ບ່າວຄອນກະຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນອີກເນາະ. ໂອເຄເນາະພີ່ນ້ອງເນາະ ບ່າວຄອນຂໍລາເລີຍເນາະພີ່ນ້ອງ ບາຍ.